ເປັນຫຍັງຊີວິດຄືບໍ່ສຳເລັດ? ຄົນອື່ນຄືສຳເລັດ ແລ້ວຕົນເອງຄືບໍ່ສຳເລັດ? ເຫດຜົນກໍຍ້ອນວ່ານ້ອງເດີນຜິດທາງ, ນ້ອງເລືອກເດີນຕາມເສັ້ນທາງທີ່ລົ້ມເຫຼວ. ຍິ່ງເດີນກໍຍິ່ງຈະລົ້ມເຫຼວຊັ້ນຕົວະນ້ອງ. ນ້ອງຮູ້ບໍ່ວ່າເສັ້ນທາງເດີນຂອງຊີວິດຈະມີສອງເສັ້ນ? ເສັ້ນທີໜຶ່ງຄືເສັ້ນລ້ຽວຊ້າຍ ແລະ ເສັ້ນທີສອງຄືເສັ້ນລ້ຽວຂວາ. ເສັ້ນລ້ຽວຊ້າຍຈະພານ້ອງກາຍເປັນຄົນຈົນ, ຄົນທຳມະດາ ແລະ ເສັ້ນລ້ຽວຂວາຈະພານ້ອງໄປສູ່ຄວາມສຳເລັດ, ຄວາມຍິ່ງໃຫຍ່ຂອງຊີວິດ. ແລ້ວຄຳຖາມກໍຄື ນ້ອງຈະເລືອກເດີນຕາມເສັ້ນໃດ? ລ້ຽວຊ້າຍ ຫຼື ລ້ຽວຂວາ? ຖ້ານ້ອງຢາກສຳເລັດ, ນ້ອງກໍຕ້ອງເລືອກລ້ຽວຂວາ, ບໍ່ມີທາງເລືອກອື່ນ. ຖ້ານ້ອງເລືອກເດີນຕາມທາງເສັ້ນນີ້, ແນ່ນອນວ່າມັນຈະຫຍຸ້ງຍາກສັບສົນໃນຕອນຕົ້ນ ແລະ ຕອນລະຫວ່າງທາງ. ແຕ່ພໍໄປຮອດປາຍທາງ, ຊີວິດຂອງນ້ອງຈະເລີ່ມງ່າຍຂຶ້ນ. ທາງເສັ້ນນີ້ຈະບໍ່ມີທາງລັດ ແລ້ວກໍບໍ່ມີທາງເລືອກອື່ນ. ນ້ອງຕ້ອງໄດ້ອົດທົນເດີນໜ້າຢ່າງດຽວ. ມັນເປັນເສັ້ນທາງທີ່ສູງຊັນໄປທາງໜ້າ, ເຊິ່ງນ້ອງຕ້ອງໄດ້ຂຶ້ນພູ, ປີນຜາ, ມີເຫວເລິກ, ຜາຊັນ, ທຸລະກັນດານ. ໝາຍຄວາມວ່ານ້ອງຕ້ອງໄດ້ໃຊ້ເຫື່ອແຮງພໍສົມຄວນ ຈຶ່ງຈະເດີນຜ່ານໄປໄດ້. ດັ່ງນັ້ນທາງເສັ້ນນີ້ຈຶ່ງມີຄົນເດີນໄປນ້ອຍທີ່ສຸດ ແລະ ແນ່ນອນວ່າຫຼາຍຄັ້ງນ້ອງຕ້ອງໄດ້ເດີນຄົນດຽວ. ແຕ່ພໍນ້ອງຍ່າງໄປເລື້ອຍໆ, ຄວາມຊັນຂອງມັນຈະເລີ່ມຫຼຸດລົງ. ນ້ອງຈະເລີ່ມເຫັນແສງສະຫວ່າງຢູ່ດ້ານໜ້າ. ຫົນທາງຂອງນ້ອງເລີ່ມແຈ້ງສະຫວ່າງຂຶ້ນ, ເດີນງ່າຍຂຶ້ນ. ແລ້ວນ້ອງກໍຈະມີທາງເລືອກຫຼາຍຂຶ້ນ, ຈະເລີ່ມມີເງິນມີຄຳ, ຢາກຊື້ຫຍັງພໍຊື້ໄດ້, ຢາກໄປໃສພໍໄປໄດ້, ມີຊັບສິນ, ມີຄວາມສຸກໃນຊີວິດ. ໝາຍຄວາມວ່າການເລືອກເດີນທາງເສັ້ນນີ້ ແມ່ນການເລືອກເຮັດສິ່ງຍາກໃນມື້ນີ້ ເພື່ອຊີວິດຈະງ່າຍຂຶ້ນໃນມື້ໜ້າ. ດັ່ງນັ້ນ ຖ້ານ້ອງຫາກຢາກເດີນຕາມທາງເສັ້ນນີ້, ນ້ອງຕ້ອງໄດ້ຕັດສິນໃຈຢ່າງເອົາຈິງເອົາຈັງ. ຖ້າບໍ່ດັ່ງນັ້ນ, ມັນຈະໄຫຼກັບຫຼັງ ແລ້ວຈະໄຫຼລື່ນລົງໄປທາງຊ້າຍໂດຍອັດຕະໂນມັດ. ເພາະເສັ້ນທາງລ້ຽວຊ້າຍ ມັນເປັນເສັ້ນທາງທີ່ງ່າຍກວ່າຫຼາຍ, ເພາະມັນຈະຄ່ອຍລົງໄປທາງໜ້າ. ນ້ອງຢູ່ດີໆ ບໍ່ຕ້ອງເຮັດຫຍັງ, ມັນກໍຈະພານ້ອງໄຫຼລົງໄປທາງໜ້າໂດຍບໍ່ຮູ້ຕົວ. ການທີ່ພວກນ້ອງໃຊ້ຊີວິດແບບສະບາຍໄປແຕ່ລະມື້ແຕ່ລະວັນ, ຜັດວັນປະກັນພຸ່ງໄປເລື້ອຍໆ, ນັ້ນແຫຼະຖືວ່າພວກນ້ອງໄດ້ເລືອກເດີນຕາມເສັ້ນທາງທີ່ລ້ຽວຊ້າຍນີ້ໄປແລ້ວ. ແຕ່ລະມື້ທີ່ພວກນ້ອງບໍ່ເຮັດຫຍັງ, ມີແຕ່ເບິ່ງມືຖື, ຫຼິ້ນເກມ, ດູໜັງຟັງເພງ, ປ່ອຍໃຫ້ຊີວິດເຮັດໄປຕາມອາລົມຄວາມຢາກຂອງຕົວເອງໄປແຕ່ລະມື້ແຕ່ລະວັນ. ບໍ່ຍອມຮຽນໜັງສື, ບໍ່ຍອມອ່ານປຶ້ມ, ບໍ່ຍອມຮຽນທັກສະໃໝ່ໆ, ບໍ່ຍອມອອກກຳລັງກາຍ, ຫຼີກລ່ຽງຄວາມທ້າທາຍ, ຂີ້ອາຍ, ບໍ່ຍອມສູ້, ບໍ່ກ້າປະເຊີນໜ້າກັບບັນຫາຕ່າງໆ, ໃຊ້ຊີວິດໄປເລື້ອຍໆໂດຍບໍ່ມີແບບມີແຜນ. ແຕ່ພໍຮອດມື້ທີ່ຕົນເອງຕ້ອງຮັບຜິດຊອບຫຼາຍຂຶ້ນ, ພັດບໍ່ມີທັກສະຄວາມຮູ້, ຄວາມສາມາດພຽງພໍທີ່ຈະປະເຊີນໜ້າກັບໂລກແຫ່ງການປ່ຽນແປງ, ກັບຄວາມຕ້ອງການຂອງຕະຫຼາດໃນຍຸກປັດຈຸບັນ, ແລ້ວກໍພາຕົວເອງໄປທາງຕັນ, ເອົາຫົວຊົນຝາ. ພໍຮອດມື້ນັ້ນ, ນ້ອງຈັ່ງຈະຮູ້ສຶກວ່າຕົວເອງໄຮ້ຄ່າ, ຊີວິດຂາດອິດສະຫຼະ, ຕ້ອງໄດ້ເຮັດວຽກໜັກກວ່າຄົນອື່ນ, ເຮັດຫຼາຍກວ່າຄົນອື່ນ, ວຽກທີ່ຕົນເອງບໍ່ຢາກເຮັດກໍຈຳເປັນຕ້ອງໄດ້ເຮັດ, ເພາະບໍ່ມີທາງເລືອກ. ນີ້ແຫຼະນ້ອງ, ເສັ້ນທາງລ້ຽວຊ້າຍ ຄືການເລືອກເຮັດສິ່ງງ່າຍໆໃນມື້ນີ້, ແຕ່ຕ້ອງປະເຊີນກັບຊີວິດທີ່ລຳບາກໃນອະນາຄົດ. ດັ່ງນັ້ນ, ຖ້າຢາກໃຫ້ຊີວິດມີຄຸນຄ່າ, ຕ້ອງໄດ້ເລືອກເດີນຕາມເສັ້ນທາງທີ່ຍາກກວ່າ. ເລືອກເຮັດສິ່ງທີ່ຍາກ, ແຕ່ມັນດີຕໍ່ອະນາຄົດຕັ້ງແຕ່ມື້ນີ້, ຕັ້ງແຕ່ເວລານີ້ເປັນຕົ້ນໄປ. ເລືອກລົງທຶນເວລາເພື່ອຮຽນຮູ້. ຕ້ອງໝັ່ນຝຶກຝົນຫຼໍ່ຫຼອມຕົນເອງທຸກມື້ທຸກມື້, ຕັ້ງແຕ່ມື້ນີ້ຈົນໃຫ້ມັນກາຍເປັນນິໄສຂອງເຮົາໃນອະນາຄົດ. ຜູ້ອື່ນຫຼິ້ນ ເຮົາຮຽນ, ຜູ້ອື່ນນອນ ເຮົາເຮັດວຽກ, ຜູ້ອື່ນພັກຜ່ອນ ເຮົາອອກກຳລັງກາຍ, ຜູ້ອື່ນເຮຮາປາຕີ້ ເຮົາມານັ່ງສະມາທິ. ອັນໃດທີ່ເຮົາຢາກເຮັດ ແຕ່ມັນບໍ່ດີຕໍ່ອະນາຄົດ, ຕ້ອງອົດທົນ, ຢຸດ, ບໍ່ຕ້ອງເຮັດ. ແລະ ອັນໃດທີ່ດີຕໍ່ອະນາຄົດ ແຕ່ເຮົາບໍ່ຢາກ, ຕ້ອງອົດທົນເຮັດຈົນສຳເລັດ. ບັງຄັບເອົາຕົວເອງອອກຈາກຄອມຟອດໂຊນ ແລ້ວມາລຸຍກັບສິ່ງໃໝ່ໆ, ສິ່ງທີ່ເຮົາບໍ່ເຄີຍເຮັດມາກ່ອນ. ແລະ ແນ່ນອນວ່າຕອນຕົ້ນມັນຈະບໍ່ສຳເລັດໄດ້ງ່າຍໆ. ນ້ອງຕ້ອງໄດ້ລົ້ມລຸກຄຸກຄານຫຼາຍຄັ້ງຕໍ່ຫຼາຍຄັ້ງ. ການຜິດພາດລົ້ມເຫຼວຖືວ່າເປັນສິ່ງທຳມະດາ, ເພາະວ່າມັນເປັນວຽກໃໝ່ສຳລັບເຮົາ. ເມື່ອເວລາຜ່ານໄປ, ເຮົາຈະເລີ່ມເກັ່ງຂຶ້ນ. ເຮົາຈະເລີ່ມມີທັກສະໃໝ່ທີ່ຄົນອື່ນບໍ່ມີ. ເຮົາຈະມີຄວາມສາມາດບາງຢ່າງທີ່ຄົນອື່ນບໍ່ສາມາດເຮັດໄດ້. ເຮົາຈະພົບໂອກາດໃໝ່ໆທີ່ຄົນອື່ນບໍ່ຄາດບໍ່ເຖິງ. ເຮົາຈະມີຊີວິດທີ່ງ່າຍຂຶ້ນ, ເພາະວ່າທຸກສິ່ງທຸກຢ່າງແມ່ນເຮົາໄດ້ແຕ້ມແຜນ, ໄດ້ວາງແຜນມາຕັ້ງແຕ່ຕົ້ນ. ດັ່ງນັ້ນ, ຖ້ານ້ອງຢາກໃຫ້ຊີວິດຂອງຕົນເອງປະສົບຄວາມສຳເລັດ ແລະ ງ່າຍຂຶ້ນໃນອະນາຄົດ, ນ້ອງຕ້ອງໄດ້ເລີ່ມເຮັດສິ່ງທີ່ຍາກຕັ້ງແຕ່ມື້ນີ້. ເພາະວ່າຄວາມສຳເລັດມັນບໍ່ໄດ້ເກີດຂຶ້ນໂດຍບັງເອີນ, ບໍ່ແມ່ນຄວາມໂຊກດີ, ແຕ່ແມ່ນແບບແຜນ ແລະ ທາງເລືອກທີ່ເຮົາເລືອກເຮັດທຸກມື້ທຸກມື້ ຈົນກາຍມາເປັນນິໄສ, ນິໄສແຫ່ງຄວາມສຳເລັດນັ້ນເອງ. ບູຮານເພິ່ນກ່າວວ່າ, 10 ໄມ້ແຫຼມບໍ່ທໍ່ເຫຼັກປູ້, 10 ຜູ້ຮູ້ບໍ່ທໍ່ແສນເຂີຍ, 10 ລູກເຂີຍບໍ່ທໍ່ພໍ່ເຖົ້າ. ລູກເຂີຍຫາກໍມາແຕ່ງງານກັບລູກສາວໃໝ່ໆ, ຫາກໍເລີ່ມເຮັດນາໄດ້ 2 ປີ. ກໍແນ່ນອນ, ປະສົບການກໍຈະບໍ່ເທົ່າກັບພໍ່ເຖົ້າທີ່ໄດ້ເຮັດນາມາ 30 40 ປີແລ້ວ. ແຕ່ຕ້ອງອົດທົນເຮັດໄປເລື້ອຍໆ ແລະ ມື້ໜຶ່ງເຮົາກໍຈະເກັ່ງຄືກັບພໍ່ເຖົ້າຫັ້ນແຫຼະ. ຖ້ານ້ອງຫາກອົດທົນເຮັດສິ່ງທີ່ຫຍຸ້ງຍາກ, ຊີວິດກໍຈະມີຄ່າ. ແຕ່ຖ້ານ້ອງຫາກນັ່ງຢູ່ລ້າໆ, ຊີວິດກໍຈະບໍ່ມີຄ່າ ແລະ ໄຮ້ຄວາມໝາຍ. ດັ່ງນັ້ນ ຖ້ານ້ອງຢາກໃຫ້ຊີວິດມີຄຸນຄ່າ ແລະ ປະສົບຜົນສຳເລັດ, ນ້ອງຕ້ອງໄດ້ເລືອກລ້ຽວຂວາຕັ້ງແຕ່ມື້ນີ້, ແລ້ວມື້ໜ້າຊີວິດຂອງນ້ອງກໍຈະງ່າຍຂຶ້ນ.